ເບິ່ງເລີຍເນາະ ໃຊ້ພະລັງງານອັນໃດ ຄືສີແດງນີ້ໃຊ້ຈົກ ແລ້ວກະສີເຫຼືອງນີ້ໃຊ້ບັງຄັບງວງເນາະ ພັບຂຶ້ນພັບລົງ ແລ້ວກະສີແດງນີ້ໃຊ້ຈົກ. ສີຂຽວອ່ອນ ສີຂຽວອ່ອນໂຕນີ້ໃຊ້ບັງຄັບຂຶ້ນລົງເນາະ ຂຶ້ນລົງ ແລ້ວກະສີເຫຼືອງໃຊ້ຈົກ ຈົກຂຶ້ນ ແລ້ວກະອັນນ່າ ພັບງວງຂຶ້ນງວງລົງໂດຍສີເຫຼືອງເນາະ ງວງລົງເນາະ. ແລ້ວກະສີຂຽວອ່ອນຍົກເນາະ ໜ້າທີ່ຂອງມັນເນາະ ຍົກ. ແລ້ວກະສີຂຽວແກ່ນີ້ໃຊ້ໝູນ. ສີເຫຼືອງນີ້ໃຊ້ບັງຄັບງວງຄືເກົ່າເນາະ ຄືຖອກທີ່ດິນຖິ້ມ ກະຄືສີຂຽວແກ່ນີ້ກະໃຊ້ໝູນຄືເກົ່າ ໝູນ ແລ້ວກະສີແດງໃຊ້ຈົກລົງມາ ແລ້ວຖ້າມັນບໍ່ຮອດກະໃຊ້ສີຂຽວນີ້ປັບໃຫ້ມັນລົງມາ ແລ້ວກະຈົກເນາະ ຈົກຄືເກົ່າ ຈົກ ແລ້ວກະໃຊ້ສີເຫຼືອງນີ້ພັບຂຶ້ນມາເນາະ ແລ້ວກະໃຊ້ອັນນ່າສີຂຽວອ່ອນຍົກຂຶ້ນມາ ແລ້ວກະໃຊ້ສີຂຽວແກ່ໝູນ ໃຊ້ສີເຫຼືອງຖອກທີ່ດິນຖິ້ມຄືເກົ່າເນາະ ແລ້ວກະໝູນກັບຄືເກົ່າ ໂຕນີ້ ແລ້ວກະປັບຈົກນີ້ໂດຍອັນນ່າສີແດງ ປັບຂຶ້ນມາ ແລ້ວກະປັບອັນນ່າສີຂຽວອ່ອນໃຫ້ມັນງວງມັນລົງມາ ແລ້ວກະຈົກ. ໃສ່ໂຕນີ້ຂຶ້ນມາເນາະ ສີຂຽວແກ່ນີ້ໃຊ້ໝູນເນາະ ແລ້ວກະໃຊ້ສີແດງນີ້ ໃຊ້ສີແດງຍື່ນງວງອອກ ແລ້ວກະເອົາລົງ ສີຂຽວອ່ອນເອົາລົງງວງ ລົງມາ ແລ້ວກະໃຊ້ອັນນ່າສີເຫຼືອງນີ້ບັງຄັບບ່ວງຈົກຂອງມັນເນາະ ຈົກຂຶ້ນມາ ຍົກຂຶ້ນມາ ແລ້ວກະໃຊ້ສີຂຽວອ່ອນນີ້ຍົກນີ້ເນາະ ປັບຂຶ້ນປັບລົງ ແລ້ວກະໃຊ້ສີຂຽວແກ່ໝູນຖອກທີ່ດິນຖິ້ມເນາະ ຖອກທີ່ດິນຖິ້ມກະໃຊ້ສີເຫຼືອງຖອກ ໝູນໃນເນາະ ໃຊ້ສີຂຽວແກ່ ແລ້ວກະເອົາລົງງວງຂອງມັນ ແລ້ວກະໃຊ້ສີແດງ ເຮົາຊິໃຊ້ສ່ຳຍູ້ ຫຼືວ່າຍູ້ເຂົ້າຍູ້ອອກເນາະ ໂຕນີ້ ໂຕສີແດງນີ້ໃຊ້ບັງຄັບອັນນ່າງວງຂອງມັນ ແລ້ວກະສີແດງປັບງວງ ແລ້ວໃຊ້ສີຂຽວອ່ອນຍົກຂຶ້ນມາ ແລ້ວໃຊ້ສີຂຽວແກ່ໝູນ ສີເຫຼືອງບັງຄັບບ່ວງເຂົ້າຖິ້ມຄືເກົ່າເນາະ. ເຊິ່ງການທົດລອງໂຕນີ້ແມ່ນເຂົ້າຢູ່ໃນກົດເກນຂອງປາສະການເນາະ ຄືລະບົບໄຮໂດຣລິກນີ້ເນາະ ກະຄືລະບົບໄຮໂດຣລິກແມ່ນທາດແຫຼວທີ່ແລ່ນຢູ່ໃນສາຍນ້ຳ ແລ້ວກະທໍ່ ກະຄືນ້ຳເນາະ ມັນຊິບໍ່ມີອັນນ່າ ເຮົາຊິຫັດບີບທໍ່ບໍ່ໄດ້ເນາະ ເວລາເຮົາດັນໂຕນີ້ເຂົ້າເນາະ ແລ້ວນ້ຳມັນກະຊິໃຊ້ແຮງດັນ ດັນແບບອື່ນ ແລ້ວໃຊ້ບັງຄັບເຂົ້າໃນອັນການທົດລອງຂອງເຮົາ.